ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະບາຍດີ ສະຫວັດດີຄັບ. ມາພົບພໍ້ກັນອີກຕາມເຄີຍພີ່ນ້ອງ. ສະບາຍດີ JB ເນາະ. ມື້ວານນີ້ບໍ່ໄດ້ອອກປົກກະຕິ ແຕ່ວ່າຂ່າວໃຫ້ຮູ້ໜ້ອຍໜຶ່ງຊື່ໆ. ຫິມະມາລົງ ໃກ້ຈະເຂົ້າໜ້າຮ້ອນແລ້ວ ໃກ້ຈະເຂົ້າປ່ຽນລະດູໃໝ່ ລະດູບານໃໝ່ ເຂົາຮ້ອງວ່າແປງຕັງເນາະ. ມາໃກ້ຈະເຂົ້າລະດູບານໃໝ່. ສະບາຍດີ. ມື້ນີ້ກໍຈະມາເວົ້າໃນປະເດັນວ່າ ຈະເລີ່ມຈາກສົງຄາມການຄ້າຈີນອາເມລິກາ ສົງຄາມລັດທິຈີນອາເມລິກາ ສົງຄາມການທະຫານ ການເມືອງຈີນອາເມລິກາ. ຈີນກັບອາເມລິການີ້ ແຕ່ກ່ອນຈີນຂີ້ທຸກ ອາເມລິກາໄປຊ່ວຍ. ຕັ້ງແຕ່ຫຼັງຈາກສົງຄາມຫວຽດນາມເນາະ ອາເມລິກາໄປຊ່ວຍ. ໃຜຈຳໄດ້ບໍ່ ແຕ່ກ່ອນນັ້ນ ລັດຖະບານຈີນນີ້ ເອົາໄມ້ຖູ່ນີ້ຄີບອາຫານປ້ອນໃສ່ປາກອາເມລິກາ ເອົາອົກເອົາໃຈ ເພາະວ່າອາເມລິກາເປັນການລົງທຶນ ເຂົາຮ້ອງກາປິຕາລິດ. ແຕ່ຈີນນີ້ເປັນລະບອບຄອມມິວນິດ ໃສ່ເສື້ອຈຸບໝໍ້ ໃສ່ເສື້ອດຳ ຮັດຈົນເຖິງຄໍ ປິດກະດຸມເຖິງຄໍ. ຄວາມລ້າຫຼັງຂອງຈີນໃນຄາວນັ້ນ ທຸກສິ່ງທຸກຢ່າງກໍຕ້ອງການເບິດ ຕ້ອງການເປີດ. ອາເມລິກາໄປຮຽນ ໄປສອນ ໄປຮຽນຮູ້ ໃຫ້ການດຳລົງຊີວິດ ໃຫ້ຄົນໃນປະເທດມີກິນມີຢາກ. ປະເທດການາດາກໍເປັນປະເທດໜຶ່ງຄືກັນທີ່ຮ່ວມມືໃນຄາວນັ້ນ. ເຂົາຮ້ອງວ່າ globalization ໂລກາວິວັດ ຫຼືວ່າ mondialisation ໂລກວິວັດ ເຂົາຮ້ອງຄາວນັ້ນ ເປີດໂລກ ໂລກໄຮ້ພົມແດນ ໃນຄາວນັ້ນ. ແປວ່າໃຜຢາກໄປລົງທຶນຢູ່ໃສ ພວກນາຍທຶນໄປໄດ້ ຊິເປັນຄອມມິວນິດ ຊິເປັນຫຍັງກໍໄປລົງທຶນໄດ້ເບິດເນາະ. ອັນນີ້ແຫຼະ ອັນນີ້ຫົວຂໍ້ມັນເນາະ ຫົວຂໍ້ມັນມື້ນີ້ ເຮົາຍັງມີເວລາຢູ່ເນາະ ແຕ່ອະທິບາຍເຂົ້າໃຈກ່ອນເນາະ. ອັນນີ້ປະເດັນຂອງເຮົາກໍແມ່ນວ່າ ຄວາມໜ້າດ້ານຂອງຈີນ ໂຄສະນາຊວນເຊື່ອວ່າໂຕເອງເປັນຄົນດີແບບລາວແດງໂຄສະນາທຸກວັນນີ້. ແຕ່ກ່ອນຈະມາເລີ່ມປະເດັນນັ້ນ ສະບາຍດີທ່ານນ້ອງທະນະພອນເນາະ ສະບາຍດີນະພາ ສະບາຍດີທຸກທ່ານເນາະ. ຂໍເຂົ້າເພງຊາດກ່ອນເນາະ ເຮົາຫາກະໄດ້ 16 ນາທີເນາະ 17 ນາທີ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ໂຮມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ພາຍຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ນະ ເອົາເພງດາແກ້ວອີກບໍ່? ທ່ອນນີ້ຢາກໄດ້ໃຫ້ເພງດາແກ້ວເນາະ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຫູແສນດີເຫຼືອລົ້ນ ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ ເມື່ອມາທຽບໃສ່ ຄົນເຮົາບາງຄົນກໍຮ້າຍ ໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ ຕົວຢ່າງລາວແດງ ໄປຫຼົງແກ້ວແດງໃຫ້ຄວາມສິນລະທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ ໂທ້ເອີຍ ແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງ ຄົນລາວໜີຕາຍປະເຮືອນແປນເປົ່າ ໂບລານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼ ເປັນຮ້ອຍເປັນພັນ ກໍເພື່ອຫວັງລໍ ບໍ່ຢາກຈະເຫັນເມືອງລາວນີ້ກໍ່ສ້າງຕົວດ້ວຍຄົນລາວເອງ. ສະບາຍດີທ່ານເດືອນເນາະ, ສະບາຍດີລິດ, ສະບາຍດີດິງນ້ອຍ, ສະບາຍດີເຣນີ, ສະບາຍດີເຊໂນເນາະ, ສະບາຍດີສະຫາຍ, ສະບາຍດີນ້ອງຈັນທະວີ. ມາລາຍການປົກກະຕິໃນມື້ນີ້ເນາະ, ມື້ວານນີ້ເປັນລາຍການບໍ່ປົກກະຕິ, ເປັນລາຍການພໍໄປຕັກບາດຕ້ອງໄລຟ໌ສົດກ່ອນໝູ່ ແລ້ວກໍປະຈໍດຳໄວ້ເນາະ, ກໍຄິດວ່າບໍ່ໄດ້ອອກລາຍການ ແຕ່ທີ່ຈິງແລ້ວອອກເນາະ, ອອກກ່ອນແລ້ວຢຸດກ່ອນ ເພາະວ່າຟ້າວໄປເນາະ, ຟ້າວໄປຕັກບາດ ເພື່ອຈະທັນຕັກບາດ, ກໍຂໍໂທດຂໍອະໄພນຳຫຼາຍໆເນາະ, ວຽກງານການສັງຄົມກໍເປັນຈັ່ງຊີ້ແຫຼະ. ສະບາຍດີເຊຍເຊໂຕ, ສະບາຍດີ, ສະຫວັດດີຄັບ. ປະເດັນເຮົາໃນມື້ນີ້ກໍແມ່ນວ່າ ຄືໄດ້ເກີ່ນຂຶ້ນມາທຳອິດເນາະ, ບອກວ່າ ຕັ້ງແຕ່ກ່ອນນັ້ນ ຈີນແດງທຸກຍາກປາກໝອງ, ໃສ່ເສື້ອຈຸບໝໍ້, ໃສ່ກະດຸມເຖິງຄໍ, 1970 1975 1976 77 ຈີນຍັງທຸກຍາກ. ດັ່ງນັ້ນໃນເວລານັ້ນເຕີງສຽວຜິງຮູ້ວ່າໄປບໍ່ໄດ້ແລ້ວ, ຮູ້ວ່າປະເທດຊາດບ້ານເມືອງໄປບໍ່ໄດ້ແລ້ວ, ຈຳເປັນຕ້ອງເອນອຽງຫາອາເມລິກາ, ຕີໂຕອອກຫ່າງຈາກໂຊວຽດ, ບໍ່ສະໜັບສະໜູນໂຊວຽດ, ບໍ່ຄ້າບໍ່ຂາຍກັບໂຊວຽດແຫຼະຄາວນັ້ນນະ, ຫັນຫຼັງໃຫ້ໂຊວຽດ, ມາເພິ່ງອາເມລິກາສັດຕູເກົ່າ. ອາເມລິກາເຄີຍຊ່ວຍໃນສະໄໝສົງຄາມໂລກຄັ້ງທີສອງ, ຊ່ວຍໃຫ້ລອດພົ້ນຈາກຍີ່ປຸ່ນ, ຊ່ວຍໃຫ້ມີອາວຸດ, ຊ່ວຍໃຫ້ມີເຂົ້າກິນ. ອາເມລິກາຍື່ນມືໄປ ດ້ວຍຄວາມຫວັງ, ດ້ວຍຄວາມປາດຖະໜາວ່າຈີນນັ້ນຈະເປັນພັນທະມິດທີ່ດີ. ທ່ານໄກສອນກັບທ່ານໜູຮັກ ເພິ່ນເປັນຄົນດີເນາະ, ເພິ່ນເປັນຄົນດີເນາະລຸງ. ໃຜວ່າໄກສອນກັບໜູຮັກເປັນຄົນດີ? ໄກສອນນັ້ນແຫຼະຕົວການ, ໜູຮັກກໍຕົວການຄົນຂີ້ຢາ. ເຫັນບໍ່ລະ? ນຳເອົາຊາດໄປຂຶ້ນກັບແກວກໍແມ່ນໜູຮັກຄືກັນ, ມີສ່ວນຄືກັນ, ແຕ່ໜູຮັກບໍ່ມີໂອກາດໄດ້ກິນຫຼາຍຊື່ໆເດີ, ບໍ່ມີໂອກາດໄດ້ກິນຫຼາຍ. ແຕ່ກໍບໍ່ແມ່ນລາວ, ໜູຮັກບໍ່ແມ່ນລາວ, ໜູຮັກກໍແກວ. ໄກສອນກໍອີ່ພໍ່ແກວເດີ ລູກຫຼານເດີ ເອເຄເດີ. ພວກເຈົ້າຄິດວ່າເພິ່ນເປັນຄົນດີບໍ່? ຕອບຊະກ່ອນ, ຕອບເອເຄຊະກ່ອນ, ເພາະວ່າກ່ອນຈະໄປເຂົ້າປະເດັນອື່ນນະ. ໄກສອນກັບໜູຮັກມານັ່ງໃນອຳນາດ, ຄົນລາວຕ້ອງແຕກໜີຈາກປະເທດ 2 ລ້ານກວ່າຄົນ. ສອງຕົວການນີ້ກໍຂ້າຄົນລາວບໍ່ນ້ອຍ, ເປັນໝື່ນເປັນແສນ, ຕາຍໃນນ້ຳຂອງເປັນແສນນະ. ພວກລູກຫຼານບໍ່ເຫັນ, ພວກລຸງນີ້ພັດພາກຈາກບ້ານເກີດເມືອງນອນ ຈາກນ້ຳມືຂອງສອງຄົນນີ້ແຫຼະເດີ. ແລະພວກເຈົ້າຄິດວ່າເປັນຄົນດີ, ພວກເຈົ້າບໍ່ມີຄົນລາວຈັກຄົນວ່າຊິເປັນຄົນດີນະ. ຄົນລາວເປັນຄົນດີບໍ່ໄດ້ບໍ? ຫຼືຊິເອົາແຕ່ແກວເປັນຄົນດີ? ແກວພວກນີ້ນະມາເປັນອົບພະຍົບມາອາໄສຄົນລາວ. ເຂົ້າໃຈບໍ່? ຄົນທີ່ມາອາໄສເຈົ້ານັ້ນນະ ແລ້ວມາ ທຳລາຍມ້າງເພເຮືອນຊານເຈົ້ານະ ເຈົ້າວ່າເປັນຄົນດີບໍ່? ລູກຫຼານຕ້ອງຄິດເບິ່ງ ໄປສຶກສາເບິ່ງດູ ຫຼືວ່າຫຼານກໍເປັນແກ້ວບໍ່? ມີພໍ່ແມ່ເປັນແກ້ວບໍ່? ມີເຊື້ອສາຍເປັນແກ້ວບໍ່? ຖາມເດີ ຖາມເອເຄເດີ. ຄົນລາວນີ້ບໍ່ດີແມ່ນບໍ່? ຄົນລາວນຳກັນນີ້ບໍ່ດີ ມີແຕ່ແກ້ວດີບໍ່? ເນາະ ຖາມເດີ. ອັນນີ້ບໍ່ໄດ້ຮ້າຍ ບໍ່ໄດ້ຫຍັງ ມີແຕ່ຕອບ ຖາມແທນຄືນຊື່ໆ. ສຸພານຸວົງໂຕການ ສຸພານຸວົງນະໄປດຶງເອົາແກ້ວພວກນີ້ມາ. ສຸພານຸວົງນັ້ນຫາເລື່ອງ ຢາກເປັນເຈົ້າຊີວິດ ສຸພານຸວົງນັ້ນ. ເປັນຫຍັງເງິນລາວຄືມີຢູ່ເພິ່ນ? ເອົ້າ ກໍມັນຍຶດອຳນາດໄດ້ ມັນກໍເອົາຮູບມັນມາໃສ່ ແລ້ວມັນເປັນແນວໃດລະ? ສ່ຳເຈ້ຍກະດາດແມ່ນບໍ່ລະ? ເງິນກີບລາວແຕ່ກ່ອນນັ້ນນະ 10,000 ກີບຊື້ຄວາຍໄດ້ ຊື້ງົວໄດ້. ດຽວນີ້ພວກເຈົ້າຊື້ 10,000 ກີບຊື້ງົວໄດ້ບໍ່? ມີຄ່າບໍ່ລະ? ພວກເຈົ້າກໍຖາມຕິ. ແຕ່ກີ້ 20,000 ກີບຊື້ເຮືອນໄດ້ ດຽວນີ້ພວກເຈົ້າຊື້ໄດ້ບໍ່? ເຫັນບໍ່ຄຸນຄ່າຂອງມັນນະ? ພວກເຈົ້າກໍເບິ່ງເທົ່ານັ້ນແຫຼະ 50 ປີຄືນຫຼັງໃນຫັ້ນນະຫຼານເດີ. ເອົາ ຕອບເທົ່ານີ້ ເພາະວ່າລຸງມີປະເດັນອື່ນ ແລະ ຈັ່ງຈະກັບຄືນມາຕອບໃນຕອນນີ້. ຟັງແລະສຶກສາ ໃຊ້ສະໝອງ ໃຊ້ຄວາມຄິດ ໄປຄົ້ນຄວ້າຫາຄວາມຈິງ. ຄົນບໍ່ຕາຍຍັງຢູ່ ພໍ່ຕູ້ແມ່ຕູ້ພວກເຈົ້າຍັງຢູ່ໃນເມືອງລາວ ຍັງບໍ່ຕາຍ ໄປຖາມເພິ່ນເດີ. ເຫັນບໍ່ລະ? ແຕ່ຄົນເກີດຫຼັງ 75 ມາແລ້ວ ຈະບໍ່ຮູ້ຈັກເລື່ອງ ຈະບໍ່ເຂົ້າໃຈ ເຂົາຈະພະຍາຍາມປິດບັງຄວາມຈິງເນາະ. ຂຽນບອກລາວແດ່ເດີ ຜູ້ໃດທີ່ຂຽນໄດ້ພາສາລາວກໍຂຽນບອກລາວແດ່ ໃຫ້ເຂົາເຈົ້າເຂົ້າໃຈເນາະ. ລູກຫຼານລຸ້ນໃໝ່ນີ້ ເຂົາເຈົ້າບໍ່ເຂົ້າໃຈອີ່ຫຼີເດ້ ເຂົາເຈົ້າບໍ່ເຫັນເດ້ ເຂົາເຈົ້າກໍວ່າມີຮູບໃນເງິນກໍເປັນຄົນດີໂລດແລ້ວ. ແຕ່ແກວມັນຍັດຢຽດໃຫ້ພວກເຈົ້າເດ້ ມັນໃຫ້ແກວພວກນີ້ມາເປັນເຈົ້າເດ້ ແລ້ວມັນກໍໃສ່ຮ້າຍຄົນລາວແຫຼະບາດນີ້ນະ. ກໍຊິເວົ້າເລື່ອງຈີນກ່ອນ ໃຫ້ພວກເຈົ້າໄດ້ເຂົ້າໃຈວ່າມັນໃສ່ຮ້າຍຫຍັງແດ່. ຄວາມໜ້າດ້ານຂອງຈີນໂຄສະນາຊວນເຊື່ອວ່າໂຕເອງເປັນຄົນດີ ແບບລາວແດງທຸກມື້ນີ້. ຟັງ ມັນຊິເຂົ້າໃນປະເດັນດຽວກັນຫັ້ນແຫຼະ. ມັນໜ້າດ້ານແບບໃດ? ຈາກການທຸກຍາກຂອງຈີນຕັ້ງແຕ່ປີ 1970 ມາວ່າຊັ້ນໄປ, ອາເມລິກາໄດ້ໄປລົງທຶນໃນຈີນ, ອົບຮົມຝຶກພະນັກງານຈີນໃຫ້ເປັນຄົນງານ, ໃຫ້ເປັນໂລງງານ, ເຮັດສ້າງງານ, ສ້າງເງິນເດືອນໃຫ້ຈີນ. ນາຍທຶນອາເມລິກາ, ນາຍທຶນນານາຊາດໄປລົງທຶນໃນຈີນ, ຈົນຈີນມືນຕາອ້າປາກໄດ້. ໃນເມື່ອມືນຕາອ້າປາກໄດ້ແລ້ວ, ມັນບໍ່ຢຸດຊື່ໆ. ມັນຊິໄປຍຶດປະເທດອື່ນ, ຊິໄປຍຶດປະເທດທີ່ເຂົາເຈົ້າຊ່ອຍເຫຼືອມັນນັ້ນແຫຼະ. ມັນທຸກຮອດ 1995 ແມ່ນ. 1990 ປາຍນີ້ ການາດາ, ອາເມລິກາ, ນາຍທຶນຂົນໄປເມືອງຈີນ. ເປັນຫຍັງຈັ່ງຂົນໄປ? ໜຶ່ງ ເຂົ້າໃຈວ່າຈີນນີ້ເປີດປະເທດແລ້ວ, ຍອມຮັບເລື່ອງການລົງທຶນກາປິຕາລິສ, ເລື່ອງຊິສເຕັມ, ເລື່ອງລະບົບ. ຈີນນັ້ນລະບົບຄອມມິວນິດ ໄປຍຶດເອົາຂອງອັນໃດກໍເປັນຂອງລວມເບິດ, ຂອງລັດເບິດ, ບໍ່ມີຂອງເອກະຊົນ ແລະ ບໍ່ມີໂອກາດຈະເປັນມີລົດສ່ວນຕົວ, ມີບ້ານສ່ວນຕົວ, ບໍ່ມີ. ລຸງຕາຍກໍຍ້ອນມັນຍຶດແບບນັ້ນແຫຼະ, ບໍ່ໃຫ້ມີລົດ, ລົດຖີບກໍບໍ່ໃຫ້ມີ, ລົດຈັກກໍບໍ່ໃຫ້ມີ, ບໍ່ໃຫ້ມີເລື່ອງສ່ວນຕົວ, ໃຫ້ມີແຕ່ຂອງພັກຂອງລັດ, ລົດຖີບກໍຕ້ອງຢືມລັດຂີ່, ລົດໃຫຍ່ກໍຕ້ອງແມ່ນຂອງລັດ, ຂີ່ນຳລົດລັດ, ລົດຫຼວງ, ຮ້ານຄ້າລັດ, ຮ້ານຄ້າຫຼວງ, ການຄ້າກໍບໍ່ມີ. ລະບົບຂອງມັນເປັນແບບນັ້ນ. ແຕ່ຫຼັງຈາກຈີນເປີດໃຫ້ອາເມລິກາເຂົ້າໄປລົງທຶນ, ຈີນໄປຜະລິດຢູ່ພຸ້ນ, ຄົນຈີນໄດ້ງານທຳ, ຄົນຈີນໄດ້ບໍລິໂພກເລີ່ມຕົ້ນ, ຄົນຈີນໄດ້ເຫັນໃບໜ້າໃໝ່ຂອງກາປິຕາລິສ, ເລື່ອງເສດຖະກິດເສລີ, ການຄ້າເສລີ. ຈີນໄດ້ຜົນປະໂຫຍດ, ເລີ່ມຕົ້ນຈາກໄດ້ຜົນປະໂຫຍດ, ໄດ້ເງິນເດືອນ, ໄລ່ເປັນຊົ່ວໂມງໃຫ້, ເລີ່ມຕົ້ນຊົ່ວໂມງລະ 4 ຫຼຽນ, 4 ຫຼຽນ, 4 ຫຼຽນໂດລາເດ້. ອາເມລິກາໄປໃຫ້ຊົ່ວໂມງລະ 4 ຫຼຽນໂດລາ ໃນຊຸມ 1980 90 ນັ້ນ.